ສັງໂຄ ອິມານິ ມະທຸປຸບພາ ປາສາທານິ ແດ່ພະອາຈານໃຫຍ່ ມະຫາຂອງສະມະເລີດ ເຖລະສັງຂາ ໄປສູ່ປະໂລກເບື້ອງໜ້ານັ້ນແລ້ວ ຂໍອາລາທະນາ ມາອະນຸໂມທະນາ ສາທຸການ ບຸນກຸສົນຜົນທານ ທີ່ພວກຂ້ານ້ອຍທັງຫຼາຍ ໄດ້ອຸທິດຖວາຍ ເປັນທັກຂິນານຸປາທານ ດ້ວຍພະລາອານິສົງ ວັນນະຜົນນີ້ ຂໍນິມົນ ດວງຈິດດວງທຳ ອັນບໍລິສຸດ ຂອງຍາທ່ານໃຫຍ່ ມະຫາຂອງສະມະເລີດ ຈົ່ງສະເດັດໄປສູ່ ສຳປະລາຍະພົບ ຊຶ່ງສະຫວັນນິບພານ ແດ່ຂໍຂ້າເທີ້ນ ສາທຸ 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 ອະນຸໂມທາມິ ກາເຍນະ ວາຈານະ ວະ ເຈຕະສະ ວາ ພຸດ ໃນອົງເຈົ້າໄຊຍະເສດຖາທິລາດ ເພິ່ນມີຄຳປະນິທານໄວ້ຢູ່ສາມປະການ. ພວກຂ້ານ້ອຍທັງຫຼາຍ ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ສັກກາລະບູຊາ ແດ່ພະອາຈານໃຫຍ່ ມະຫາຂອງສະມະເລີດ ເຖລະສັງຂາ ໄປສູ່ປະໂລກເບື້ອງໜ້ານັ້ນແລ້ວ ຂໍອາລາທະນາ ມາອະນຸໂມທະນາ ສາທຸການ ບຸນກຸສົນຜົນທານ ທີ່ພວກຂ້ານ້ອຍທັງຫຼາຍ ໄດ້ອຸທິດຖວາຍ ເປັນທັກຂິນານຸປາທານ ດ້ວຍພະລາອານິສົງ ວັນນະຜົນນີ້ ຂໍນິມົນ ດວງຈິດດວງທຳ ອັນບໍລິສຸດ ຂອງຍາທ່ານໃຫຍ່ ມະຫາຂອງສະມະເລີດ ຈົ່ງສະເດັດໄປສູ່ ສຳປະລາຍະພົບ ຊຶ່ງສະຫວັນນິບພານ ແດ່ຂໍຂ້າເທີ້ນ ສາທຸ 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 ອະນຸໂມທາມິ. ກາເຍນະ ວາຈານະ ວະ ເຈຕະສະ ວາ ພຸດເທ ຄຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫະນຕຸ ອັດຕະຍັນຕັງ ກະລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈານະ ວະ ເຈຕະສະ ວາ ທຳເມ ຄຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫະນຕຸ ອັດຕະຍັນຕັງ ກະລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈານະ ວະ ເຈຕະສະ ວາ ສັງເຄ ຄຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫະນຕຸ ຕັງ ກະລັນຕະເລ ສັງວະລິຕຸງ ວະ ສັງເຄ. ຂໍນອບໄຫວ້ຄຸນພະສີລັດຕະນະໄຕ ຂໍນະມັດສະການພະອາຈານໃຫຍ່ອະທິປະໄຕ ໄພພິຈິດ ຄະນະປະຈຳສູນກາງ ປປສ ຫົວໜ້າຫ້ອງການສູນກາງ ປປສ ພ້ອມດ້ວຍພະມະຫາເຖລະ ຂໍສະແດງຄວາມເຄົາລົບຮັກມາຍັງພະອາຈານສັງໂຄ ຄະນະລູກສິດວັດຈອມຈູ ທີ່ໄດ້ ເຂົ້າຮ່ວມໃນພິທີອັນສັກສິດອັນສຳຄັນ ພິທີສຳຄັນຂອງປະເທດຊາດ ກໍຄືນະຄອນຫຼວງວຽງຈັນ. ຈະເລີນພອນການນຳພັກລັດ ໂດຍມີສູນກາງແນວລາວສ້າງຊາດ ກົມສາສະໜາ ຫົວໜ້າພະແນກວັດທະນະທຳນະຄອນຫຼວງ ແລະ ຄະນະເລຂາພັກ, ຄະນະປະທານບໍລິຫານງານເມືອງຈັນທະບູລີ, ທ່ານນາຍບ້ານບ້ານປ່າຈັນ ພ້ອມດ້ວຍຍາດໂຍມ ທ່ານຜູ້ໃຈບຸນໃຈກຸສົນເບິດທຸກຄົນ ທີ່ໄດ້ມາພ້ອມພຽງກັນຢູ່ຕໍ່ໜ້າພະພັກຂອງພະເຈົ້າໃຫຍ່ອົງຕື້ ໄດ້ມາຖວາຍຜາສາດເຜິ້ງ ຊຶ່ງຄວາມສຳຄັນຂອງຜາສາດເຜິ້ງເປັນນິມິດໝາຍອັນດີ ດັ່ງທີ່ພະອາຈານອະທິປະໄຕໄດ້ກ່າວໄວ້ຢູ່ວັດອີແປງ ແລະ ອາດຕະມາກໍຈະເສີມສະຕິວ່າ ການເຮັດບຸນຜາສາດດອກເຜິ້ງຖວາຍວັດອົງຕື້ວັດອີແປງ ໂດຍສະເພາະໃນພະທັກສິມາອັນສັກສິດນີ້ ມັນແມ່ນສັນຍະລັກຂອງຄວາມສຳເລັດໃນບຸນທີ 12 ຂອງນະຄອນຫຼວງວຽງຈັນ ກໍຄືການທີ່ຈົບທີ 12 ຂອງນະຄອນຫຼວງວຽງຈັນ ຕ້ອງໄດ້ມາກາບຄາລະວະ ແລະ ກໍນ້ອມຖວາຍຜາສາດເຜິ້ງຕໍ່ໜ້າພະພັກຂອງພະເຈົ້າໃຫຍ່ອົງຕື້ ເນື່ອງເຫດວ່າການທີ່ຈະສ້າງເມືອງວຽງຈັນໃຫ້ເປັນນະຄອນຫຼວງ ຕໍ່ຈາກບໍລິຈັນລວຍໆຫັ້ນ ໃຫ້ມາເປັນນະຄອນຫຼວງໃນຍົກເຈົ້າໄຊຍະເສດຖາທິລາດ ເພິ່ນມີຄຳປະນິທານໄວ້ຢູ່ສາມປະການ. ເພິ່ນຈຶ່ງໄດ້ແຕ່ງເຈົ້າພະຍາເພຍ, ເຈົ້າພະຍາຈັນ ພ້ອມດ້ວຍໂຍຄີພໍ່ຂາວ 16 ຄົນ ໄດ້ມາທຳການສ່ຽງຈິດອະທິຖານວ່າຈະສ້າງນະຄອນວຽງຈັນຢູ່ໃນຈຸດໃດ. ໜຶ່ງໃນນັ້ນ ກ່ອນອື່ນຕ້ອງເບິ່ງພູອັນສັກສິດ ທີ່ເປັນນິມິດຄວາມຈະເລີນໃຫ້ແກ່ນະຄອນຫຼວງວຽງຈັນ ໃນການປະດິດສະຖານພະແກ້ວມໍລະກົດ. ສອງ ຕ້ອງໄປເບິ່ງວັດເກົ່າແກ່ທີ່ຈະເປັນພູເປັນດວງເມືອງຂອງນະຄອນຫຼວງວຽງຈັນ. ສາມ ເພື່ອເສີມບາລະມີ ຍົກຍ້ອງແຫ່ງຄວາມເປັນພຸດທະສາສະໜາ ໃນບາລະມີ 30 ທັດໃຫ້ເກີດຢູ່ພື້ນແຜ່ນດິນສຸວັນນະພູມ ລ້ານຊ້າງນະຄອນຫຼວງວຽງຈັນ ກໍຄືບ່ອນພະທາດອູ່ມູນ ບ່ອນປະດິດສະຖານພະສາລີລິກະທາດ ກະດູກ ພໍ່ສະຖັງ ພາສາອັງກິດ ພໍ່ທັງສາມຂໍ້. ເພາະເມື່ອກ່ອນທາດຫຼວງນີ້ເປັນພຽງທາດ ເປັນສະຖູບເໝືອນກັບທາດພະໂຮຢູ່ວັດທີ່ສຸດ. ສະນັ້ນລະ ເພິ່ນຈຶ່ງໃຫ້ເຈົ້າພະຍາເພຍມາສ່ຽງທາດ ໄດ້ເຮັດວ່າບ່ອນຫໍພະແກ້ວປັດຈຸບັນນີ້ສົມຄວນແກ່ການປະດິດສະຖານອັນເຊີນພະແກ້ວມໍລະກົດມາໄວ້. ພະແກ້ວມໍລະກົດທີ່ໄດ້ປະດິດສະຖານຢູ່ນະຄອນຫຼວງວຽງຈັນນີ້ 118 ປີ. ເພິ່ນປະດິດສະຖານຢູ່ຫໍພະແກ້ວ 118 ປີ ແລ້ວເພິ່ນກໍມາສ່ຽງທາດ ຈຶ່ງໄດ້ເກີດນິມິດວ່າວັດສີພູມໃນອາຮາມຫຼວງນີ້ ສົມຄວນແກ່ປະດິດສະຖານພະລວມເມືອງ ແລ້ວເພິ່ນຈຶ່ງໄດ້ໄປເວົ້າຢູ່ວັດປ່າມະຫາສັກ. ເມື່ອກ່ອນວັດອີແປງຊື່ວ່າວັດປ່າມະຫາສັກ ມີຄອງນ້ຳ ມີຕົ້ນສັກໃຫຍ່ ແລ້ວພໍສຳເລັດແລ້ວຈຶ່ງໄດ້ອັນເຊີນນິມົນມາປະດິດສະຖານໄວ້ຢູ່ໃນວັດສີພູມ. ນັບຈາກນັ້ນມາກໍຈຶ່ງເປັນການນິມິດໝາຍອັນດີທີ່ໄດ້ສ້າງສົມໂພດນະຄອນຫຼວງວຽງຈັນຢູ່ເກົ້າມື້ເກົ້າຄືນ. ສຳລັບຄອງທີ່ເຫຼືອໃນການຫຼໍ່ພະເຈົ້າອົງຕື້ນີ້ ເພິ່ນຈຶ່ງໄດ້ໄປຫຼໍ່ພະເສີມ ພະສຸກ ພະໄສ ຢູ່ທີ່ຕໍ່ໜ້າພະທາດຫຼວງຢູ່ໜອງສະພັງເລກ ແລ້ວຈຶ່ງເອົາເຂົ້າພິທີສົມໂພດສະຫຼອງພະທາດຫຼວງໃນເກົ້າມື້ເກົ້າຄືນ. ເຖິງວ່າພະພຸດທະຮູບສັກສິດຂອງເຮົາທີ່ຈະໄປຢູ່ຝັ່ງຂອງເບື້ອງນັ້ນ ກໍໃຫ້ຖືວ່າເປັນພື້ນແຜ່ນດິນມາຕຸພູມ ປິຕະພູມ ພື້ນແຜ່ນດິນລ້ານຊ້າງຂອງເຮົາເຊັ່ນເດີມ ເປັນເຂດສຸວັນນະພູມເຊັ່ນເດີມ. ອັນນີ້ກໍຍົກໃຫ້ເຫັນວ່າຄວາມສຳຄັນລະຫວ່າງວັດເພຍ ວັດຈັນ ວັດອົງຕື້ ວັດອີແປງ ເນາະ. ວັດເບ້ຍ ວັດຂະເຈົ້າພະຍາເບ້ຍ ເຫັນວ່າສາມບ່ອນນີ້ສົມຄວນສ້າງ ແລ້ວໄປສ້າງວັດຂຶ້ນ ແລ້ວເອີ້ນວ່າວັດເບ້ຍວັດ. ເຈົ້າພະຍາຈັນກໍສ້າງວັດຈັນຂຶ້ນມາ. ສະນັ້ນ ມື້ນີ້ເປັນສັນຍະລັກແຫ່ງຄວາມສຳເລັດຂອງຮີດ 12 ທີ່ນະຄອນຫຼວງວຽງຈັນ ກໍຄືຈົບລົງດ້ວຍການຖວາຍຜາສາດດອກເຜິ້ງ ຖວາຍຕົ້ນກາລະພຶກ ເຄື່ອງກິລິຍາບູຊາ ສຳມາຄາລະວະ ແລະ ກໍກ່າວຄຳບູຊາຫົວໃຈຂອງພະເຈົ້າໃຫຍ່ອົງຈຶ່ງ ດັ່ງທີ່ອາດຕະມາໄດ້ພາກ່າວໄປນັ້ນ. ຖ້າຜູ້ໃດເປັນລູກເຜິ້ງລູກເພຍຂອງພະເຈົ້າອົງຈຶ່ງ ຕ້ອງທ່ອງຄາຖາບູຊາເພິ່ນໃຫ້ໄດ້ ເພື່ອເກີດພຸດທານຸພາບ ທຳມານຸພາບ ແລະ ສັງຄານຸພາບອັນສັກສິດ. ສະນັ້ນ ບຸນກຸສົນຜະລາອານິສົງໃນມື້ນີ້ ໂດຍປະການທັງປວງທີ່ພວກເຮົາໄດ້ຕັ້ງຈິດອະທິຖານປະນິທານປາດຖະໜາໄວ້ແລ້ວ ຈົ່ງສຳເລັດຫຼອມລວມລົງໃນພຸດທະພົດຄາຖາທີ່ວ່າ ໄຊຍະສິດທິກິດຈັງ ການກະທຳໃດໆ ຂໍໃຫ້ສຳເລັດດ້ວຍໄຊຊະນະ. ໄຊຍະສິດທິກຳມັງ ຫາກວ່າພວກເຮົາມີບາບກຳອັນໃດສະຫຼັ້ນພັນພາກ ເຈດຕະນາກໍດີ ບໍ່ເຈດຕະນາກໍດີ ອັນເປັນການຈອງເວນຈອງກຳໄວ້ ກໍຂໍໃຫ້ຕັດຂາດເປັນປະຫານ. ໄຊຍະສິດທິລາພັງ ໂຊກລາບໄຊຍະມະຫາມຸງຄຸນສົມບູນພູນສຸກ ຈົ່ງເກີດມີແກ່ພວກເຮົາເຫຼົ່າທ່ານທັງຫຼາຍ ທີ່ໄດ້ນ້ອມຖວາຍຜາສາດດອກເຜິ້ງ ເຄື່ອງກິລິຍາບູຊາ ໂດຍກ່າວຄາຖາຫົວໃຈຂອງພະເຈົ້າໃຫຍ່ອົງຈຶ່ງເປັນທີ່ສຳເລັດ. ຂໍໃຫ້ທຸກຄົນທຸກທ່ານໂຊກດີມີໄຊ ທັງຂາໄປ ແລະ ຂາກັບ. ຂໍໃຫ້ໂຊກດີມີໄຊ ທັງຂາກັບ ແລະ ຂາໄປ. ຂໍຈະເລີນພອນ. ສາທຸ ຕັ້ງຈິດຕັ້ງໃຈຮັບພອນຢ່າງໜັກ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ